ໂຕນີ້ກະຖືວ່າສຳເລັດໄປຫຼາຍເຕີບເນາະ ສະເພາະແຕ່ຫົວເສົາຊັ້ນທີ 3 ເນາະ. ໂຕນີ້ຈະເປັນສອງພັກເດີພີ່ນ້ອງ. ໂຕນີ້ກໍໃຊ້ງານໄດ້ ວາງຂອງໄດ້ອີກຊັ້ນໜຶ່ງ ແລ້ວມາຂັ້ນກາງເທິງອີກຊັ້ນໜຶ່ງ ໂຕນີ້ອີກຊັ້ນໜຶ່ງ. ໂຕນີ້ຈະເປັນພື້ນປິດ ໂຕນີ້ປິດອອກມາຍາວເລີຍ. ຖືວ່າຫົວເສົາໂຕນີ້ຈະເປັນສອງພັກເນາະ ຖືວ່າສອງຊັ້ນໂຕນີ້ເນາະ ຖືວ່າສຳເລັດໄປດ້ວຍດີໂຕນີ້. ໂຕນີ້ກໍຈະເປັນມຸມ ໂຕນີ້ຈະເປັນມຸມທາງລຸ່ມເນາະ ເຮົາແນມຂຶ້ນມາຈະເປັນແບບນີ້ເລີຍ ກົງຈັກແບບນີ້ເລີຍ. ສະເພາະແຕ່ໄມ້ໂຄງ ວາງໂຄງຖືວ່າຍຶດຮຽບຮ້ອຍ ຕຽມໃສ່ແຜ່ນເນາະ ໃສ່ແຜ່ນເປັນຊັ້ນເປັນຊັ້ນຂຶ້ນ. ໂຕນີ້ກໍຖືວ່າຮຽບຮ້ອຍ ສະເພາະແຕ່ຊັ້ນເທິງ. ເສົາໂຕນີ້ຈະເປັນສາມຊັ້ນ ທາງກາງບ່ອນນີ້ອີກຊັ້ນໜຶ່ງ ໂຕນີ້ອີກຊັ້ນໜຶ່ງ ໂຕນີ້ ແລ້ວກໍທາງພື້ນອີກຊັ້ນໜຶ່ງ ໂຕພື້ນຍັງຢູ່ພີ້ຢູ່ ເປັນແປດຫຼ່ຽມຄືກັນ. ທາງກາງຕື່ມອີກເນາະ ທາງກາງຕື່ມອີກລອບໜຶ່ງ ລອບໜຶ່ງອອກມານອກພີ້ ຖືວ່າເປັນສາມຊັ້ນສາມພັກຊັ້ນເດີ. ຖ້າລໍຊົມຕອນຈົບເດີພີ່ນ້ອງເດີ ວ່າຈະເປັນແນວໃດ ຄອຍຕິດຕາມກັນໄປ ເພາະວ່າມັນເປັນງານທີ່ຕ້ອງລະອຽດ ຄ່ອນຂ້າງລະອຽດອ່ອນໜ້ອຍໜຶ່ງເນາະ ກ່ອນທີ່ວ່າກໍໄດ້. ເອົາ ຂອບໃຈທີ່ຮັບຊົມເດີພີ່ນ້ອງເດີ.